ມື້ທີສາມ ມື້ທີສີ່ ຄືຈະເປັນເລື່ອງຂອງເທັກນິກ ແລ້ວກໍການບໍລິຫານຄືເກົ່າ ແລ້ວຈະມາສະຫຼຸບແບບສັ້ນໆເນາະ ສະຫຼຸບແບບສັ້ນໆໃຫ້ທຸກຄົນໄດ້ເຫັນນຳກັນ ຄືລະບົບເທຣດຂອງເຮົານີ້ນະ ດຽວຈະມາຢ້ຳຄືນເນາະ ຄືການເທຣດແມ່ນການຊື້ຂາຍແລກປ່ຽນສິນຊັບທາງດ້ານການເງິນເນາະ ເພື່ອຫວັງຜົນກຳໄລ ຈະມາຢ້ຳຄືນລະບົບເທຣດເນາະ ລະບົບເທຣດຂອງເຮົານີ້ກໍຄືວ່າ ເຮົາຈະເບິ່ງຕັ້ງແຕ່ໂຄງສ້າງຂອງມັນເນາະ ເບິ່ງຕັ້ງແຕ່ໂຄງສ້າງວ່າມັນເປັນຂາຂຶ້ນ ຂາຂຶ້ນ ຫຼືບໍ່ເນາະ ຄືໂຄງສ້າງລາຄານີ້ນະ ມັນຈະມີຢູ່ສາມຮູບແບບເນາະ ຮູບແບບລາຄາ market structure ມັນຈະມີຢູ່ສາມ ກໍຄືວ່າເທຣນຂາຂຶ້ນ ເທຣນລົງ ແລ້ວກໍໄຊເວ ດັ່ງນັ້ນແລ້ວເນຍ ໃນເທຣນຂາຂຶ້ນນີ້ນະ ເຮົາຈະໂຟກັສພຽງແຕ່ຝັ່ງບາຍເປັນພິເສດເນາະ ຖາມວ່າເຊວໄດ້ບໍ່? ເຮົາກໍເຊວໄດ້ແຫຼະ ແຕ່ວ່າການທີ່ເຮົາເຊວນີ້ ເຮົາຈະເຊວໃຫ້ນ້ອຍທີ່ສຸດ ແລ້ວເຮົາຈະໂຟກັສຝັ່ງບາຍເປັນພິເສດ ກໍຄືວ່າເຮົາອາດຈະຊື້ຫຼາຍກວ່າຂາຍນັ້ນເອງ ສະນັ້ນແລ້ວເນາະ ເມື່ອເປັນເທຣນຂາຂຶ້ນແລ້ວນະ ອັນທີໜຶ່ງເລີຍ ເຮົາຈະຕ້ອງເບິ່ງເນາະ ແນວຮັບແນວຕ້ານແມ່ນບໍ່ລະ? ແນວຮັບແນວຕ້ານເດ ແນວຮັບ ເບິ່ງແນວຮັບເນາະ ແນວຕ້ານນີ້ບໍ່ເບິ່ງກໍໄດ້ສຳລັບຂາຂຶ້ນ ເບິ່ງແນວຮັບກໍໄດ້ແລ້ວ ແນວຮັບແມ່ນເຮົາຈະໃຫ້ຄວາມສຳຄັນຢູ່ທີ່ສອງຈຸດເນາະ ກໍຄືວ່າໂລລ່າສຸດທີ່ສົ່ງກາບໄປເບຣກໄຮລ່າສຸດເນາະ ແລ້ວກໍຈະເປັນໄຮລ່າສຸດທີ່ ຕ້ອງບອກໄຮກ່ອນເນາະ ໄຮລ່າສຸດທີ່ສ້າງໂລລ່າສຸດເນາະ ກໍຄືວ່າໂລແລະໄຮລ່າສຸດນີ້ແຫຼະ ເຮົາຈະເບິ່ງພຽງແຕ່ສອງຈຸດນີ້ໃນການຕີວ່າມັນເປັນແນວຮັບເນາະ ສຳລັບຂາຂຶ້ນ ເມື່ອໃດກໍຕາມທີ່ວ່າມັນມີການປ່ຽນໂຄງສ້າງນະ ຕົວຢ່າງເນາະ ມັນມີການເສຍໂຄງສ້າງເນາະ ມີການເບຣກແນວຮັບນີ້ລົງມາເນາະ ຫຼຸດລົງມາກໍສະແດງວ່າມັນເສຍໂຄງສ້າງກາຍເປັນຂາຂຶ້ນ ແລ້ວເຮົາຈະບໍ່ໄດ້ໂຟກັສຂາຂຶ້ນຂະໜາດນັ້ນແລ້ວ ກໍຄືວ່າເຮົາອາດຈະເບິ່ງຝັ່ງຂາຍເປັນພິເສດ ຫຼືບໍ່ກະຖ້າມັນຢູ່ໃນໄຊເວ ເຮົາກໍອາດຈະເທຣດຢູ່ໃນກອບແລ້ວກໍແລ້ວເນາະ ເມື່ອມັນຫຼຸດໂຄງສ້າງການເປັນຂາຂຶ້ນນີ້ນະ ມັນອາດຈະຢູ່ໃນສະພາວະຂອງຂາລົງເນາະ ມັນອາດຈະເຂົ້າໃນສະພາວະຂອງຂາລົງ ຄືເທຣນເນາະ ການທີ່ມັນຈະເປັນເທຣນຂາຂຶ້ນໄດ້ ມັນຕ້ອງມີການຄອນເຟີມໂລ ແລ້ວກໍໄຮສອງຈຸດຂຶ້ນໄປ ຂາລົງກໍຄືກັນເນາະ ຂາລົງການທີ່ວ່າມັນຈະເປັນເທຣນຂາລົງທີ່ສົມບູນ ມັນຕ້ອງມີການຄອນເຟີມໄຮແລະໂລສອງຈຸດຂຶ້ນໄປ ໄຮແລະໂລຕ້ອງຕ່ຳລົງສຳລັບຂາລົງເນາະ ເຫັນບໍ່? ສະວິງ ອັນນີ້ຈະເປັນສະວິງໄຮເນາະ ສ່ວນດ້ານລຸ່ມນີ້ມັນຈະເປັນສະວິງໂລ ສະວິງໂລທີ່ເປັນການ ມັນເຮັດສະວິງໂລຕ່ຳລົງນີ້ນະ ມັນເປັນການຄອນເຟີມວ່າ ຂ້ອຍກຳລັງຈະລົງໄປຕໍ່ໄດ້ເນາະ ມັນບໍ່ໄດ້ມີຫຍັງຫຼາຍນະທຸກຄົນ ມັນເຮັດສະວິງໂລທີ່ຕ່ຳລົງ ກໍຄືວ່າມັນເປັນການຄອນເຟີມເທຣນຂາລົງໄປເລື້ອຍໆ ແລ້ວບາດນີ້ເນາະ ບາດນີ້ຕົວຢ່າງ ດຽວແປັບໜຶ່ງເດີ ຮັບກົດກັນ ຕົວຢ່າງເນາະ ກໍລະນີທີ່ວ່າມັນນີ້ນະ ຢາກຊ້າໆເວີຍ ກໍລະນີທີ່ວ່າມັນຈະເປັນເທຣນລົງມາ ມັນຕ້ອງເຮັດໄຮແລະໂລທີ່ຕ່ຳລົງມາອີກເນາະ ແຕ່ການ ເມື່ອມັນເປັນຂາລົງເນາະ ເມື່ອມັນເປັນຂາລົງແມ່ນເຮົາຈະບໍ່ໄດ້ໃຫ້ຄວາມສຳຄັນໃນເລື່ອງຂອງແນວຮັບລະເນາະ ຂາລົງນີ້ເຮົາຈະເບິ່ງແຕ່ແນວຕ້ານກໍໄດ້ ເພາະວ່າຄືບໍ່ຢາກໃຫ້ເບິ່ງແນວຮັບ ກໍຄືວ່າມັນຈະມີການຄອນເຟີມຂາລົງໄປເລື້ອຍໆເດ້ ເມື່ອມີການຄອນເຟີມຂາລົງແມ່ນມັນຈະທະລຸແນວຮັບໄປເນາະ ຖ້າມັນບໍ່ທະລຸແນວຮັບນີ້ນະ ກໍສະແດງວ່າມັນບໍ່ໄດ້ຄອນເຟີມຂາລົງແມ່ນບໍ່ລະ? ສະນັ້ນແລ້ວເຮົາຈະເບິ່ງພຽງແຕ່ແນວຕ້ານເນາະ ສຳລັບຂາລົງເດ້ ແນວຕ້ານໜຶ່ງເນາະ ແນວຕ້ານເບິ່ງແຕ່ສອງຈຸດກໍໄດ້ ຫຼືວ່າເຮົາຈະເບິ່ງຈຸດແບບຈຸດດຽວນີ້ກໍໄດ້ເນາະ ຄືສອງຈຸດນີ້ນະ ສອງຈຸດນີ້ສ່ວນຫຼາຍຈະເປັນຈຸດໃນການກັບໂຕເນາະ ແຕ່ຈຸດທີ່ເຮົາໃຫ້ຄວາມສຳຄັນແທ້ໆກໍຊິເປັນ ຮັບຜົນກ່ອນເນາະ ຈຸດທີ່ເຮົາໃຫ້ຄວາມສຳຄັນແທ້ໆນີ້ນະ ມັນຈະມີພຽງແຕ່ໄຮລ່າສຸດເນາະ ສຳລັບເທຣນຂາລົງເດ້ ໄຮລ່າສຸດ ສ່ວນເທຣນຂາຂຶ້ນເນາະ ຍ້ອນກັບໄປເມື່ອແຕ່ກີ້ເນາະ ເຫັນບໍ່? ຍ້ອນກັບໄປເມື່ອແຕ່ກີ້ນີ້ນະ ເທຣນຂາຂຶ້ນນີ້ ຈຸດທີ່ວ່າເຮົາໃຫ້ຄວາມສຳຄັນຫຼາຍທີ່ສຸດກໍຊິເປັນຈຸດນີ້ເນາະ ເມື່ອມັນຫຼຸດຈຸດນີ້ກໍເສຍໂຄງສ້າງເນາະ ແລ້ວເມື່ອໃດກໍຕາມທີ່ວ່າມັນມີການເກີນກິນຂຶ້ນໄປນະ ຕົວຢ່າງກາບມັນພຸ່ງຂຶ້ນແຮງແລ້ວກໍຫຼຸດເນາະ ຫຼຸດ ຈຸດປະຄອງເທຣນຂາລົງນີ້ນະ ສະແດງວ່າມັນເສຍໂຄງສ້າງການເປັນຂາລົງ. ສະນັ້ນແລ້ວ ເມື່ອມັນເສຍໂຄງສ້າງ ແມ່ນເຮົາອາດຈະບໍ່ໂຟກັສຂາຍແລ້ວເນາະ ກໍຄືວ່າອາດຈະໂຟກັສພຽງແຕ່ ຕ້ອງລໍກ່ອນເນາະ ຕ້ອງລໍວ່າມັນຈະໄປໃນທິດທາງໃດຕໍ່. ຕົວຢ່າງວ່າມັນຫຼິ້ນຢູ່ໃນໄຊເວແບບນີ້ ເຮົາກະຊື້ຂາຍຢູ່ໃນກອບເນາະ ເທຣດຢູ່ໃນກອບແລ້ວກະແລ້ວເນາະ. ໄຊເວນີ້ມັນບໍ່ຍາກເນາະ ໄຊເວນີ້ເຮົາສາມາດໃຫ້ຄວາມສຳຄັນທັງແນວຮັບ ແລະ ແນວຕ້ານ ແມ່ນບໍ່ລະ? ທັງແນວຮັບ ແລະ ແນວຕ້ານ ກໍຄືວ່າແນວຕ້ານມັນຈະຢູ່ກອບເທິງແບບນີ້ເລີຍ ແມ່ນບໍ່? ແນວຮັບນີ້ມັນຈະຢູ່ກອບລຸ່ມແບບນີ້ເລີຍ ສຳລັບກາບໄຊເວເນາະ. ສະນັ້ນແລ້ວ ເມື່ອໃດກໍຕາມທີ່ເປັນໄຊເວນີ້ ເຮົາສາມາດໃຊ້ຫຼັກການແບບນີ້ໄດ້ ແຕ່ຖ້າວ່າມັນບໍ່ໄດ້ເປັນໄຊເວນີ້ນະ ທຸກຄົນຕ້ອງຕາມເທຣນເທົ່ານັ້ນ. ຂາຂຶ້ນກໍເບິ່ງພຽງແຕ່ແນວຮັບກໍໄດ້ ແນວຕ້ານນີ້ບໍ່ຕ້ອງໃຫ້ຄວາມສຳຄັນດອກ. ສ່ວນຂາລົງກໍເບິ່ງພຽງແຕ່ແນວຕ້ານກໍໄດ້ ແນວຮັບບໍ່ຕ້ອງໃຫ້ຄວາມສຳຄັນເນາະ ສຳລັບເລື່ອງຂອງໂຄງສ້າງ. ແລ້ວບັດນີ້ເນາະ ການທຽບຕົວຈິງນີ້ນະ ການທຽບຕົວຈິງແມ່ນ ດຽວເດີ ມັນຈະນອກເໜືອຈາກແນວຮັບແນວຕ້ານໄປອີກໜ້ອຍໜຶ່ງເນາະ ມັນຈະນອກເໜືອໄປຈາກແນວຮັບແນວຕ້ານ ກໍຄືວ່າການເທຣດຕົວຈິງເນາະ ມັນຈະເປັນປະມານນີ້. ຄືບາງທີເນາະ ເທຣນນີ້ນະ ມັນເປັນແບບນີ້ເນາະ ແລ້ວໃນການຂຶ້ນໄປຫັ້ນນະ ບາງຄັ້ງມັນອາດຈະຂຶ້ນຍຶກໆຍັກໆ ຍຶກໆຍັກໆແບບນີ້ແມ່ນບໍ່ລະ? ຂຶ້ນແລ້ວກະພັກໂຕ ຂຶ້ນແລ້ວກະພັກໂຕແມ່ນບໍ່ລະ? ຂຶ້ນແລ້ວກະພັກໂຕ ແລ້ວຂຶ້ນໄປແບບນີ້ ແລ້ວເຮົາຈະເບິ່ງໂຊນເນາະ ເຮົາຈະເບິ່ງໂຊນອີກໃນການເຂົ້າອໍເດີ. ກໍລະນີວ່າມັນກັບໂຕລົງມານີ້ນະ ກໍລະນີວ່າມັນກັບໂຕລົງມາ ແມ່ນເຮົາຈະໃຫ້ຄວາມສຳຄັນໃນເລື່ອງຂອງໂຊນ. ໂຊນກໍຄືວ່າທີ່ເຮົາຮຽນກັນວ່າຈະມີ Demand Zone ເນາະ Supply Zone Order Block Zone FVG Zone ເນາະ. ຄືພວກນີ້ກໍອາດຈະມີ Demand ອາດຈະມີ Order Block ອາດຈະມີ FVG ທີ່ວ່າເຊື່ອງຢູ່ແຖວໆນີ້ເນາະ. ໃນກາບຕົວຈິງນີ້ມັນຈະມີ ແຕ່ເຮົາແຕ້ມໂຄງສ້າງມັນຄ່ອນຂ້າງແບບບໍ່ຄ່ອຍເຫັນໂຊນເນາະ ບໍ່ເຫັນໂຊນເລີຍວ່າຊະໄປ. ຕົວຢ່າງເນາະ ຈຸດທີ່ມັນພັກໂຕແຄບໆນີ້ນະ ຈະເປັນ Demand ເນາະ ຈະເປັນ Demand ຫຼືບໍ່ກະ ອັນນີ້ກໍຊິເປັນ Demand ແມ່ນບໍ່ລະ? ໂຊນນີ້ມີຫຼາຍນະ ແຕ່ວ່າການເຂົ້າອໍເດີທີ່ດີທີ່ສຸດກໍຄືວ່າຕ້ອງລໍຄອນເຟີມເນາະ. ສະນັ້ນແລ້ວເມື່ອກາບລົງມານີ້ນະ ກາບລົງມາຮອດແຖວໂຊນ ແລ້ວເກີດມີແທ່ງທຽນຂຶ້ນກິນຂຶ້ນໄປເນາະ ແທ່ງທຽນຄອນເຟີມນີ້ນະ ເຮົາສາມາດຕາມຊື້ຂຶ້ນໄປໄດ້. ຕາມຊື້ນີ້ ຖ້າວ່າຮອດແນວຕ້ານນີ້ ເຮົາຫ້າມຂາຍເດັດຂາດນະ. ຖ້າມັນເປັນຂາຂຶ້ນ ມັນຈະມີໂອກາດໃນການຄອນເຟີມ. ຄອນເຟີມຈັ່ງໃດ ມັນກໍຕ້ອງເບກເນາະ ເບກກໍຄືວ່າທະລຸແນວຕ້ານນີ້ຂຶ້ນໄປເລື້ອຍໆເນາະ ສຳລັບຂາຂຶ້ນ. ຂາລົງນີ້ມັນກໍຈະປີ້ນກັນເນາະ ຂາລົງມັນຈະປີ້ນກັນ. ດຽວເຮົາຈະມາບອກອີກເພີ່ມເຕີມເນາະ ຈະແຊອີກເພີ່ມເຕີມທີ່ວ່າ ກໍລະນີນີ້ແມ່ນຈະເປັນກໍລະນີທີ່ວ່າຄ່ອນຂ້າງເລິກແດ່ໜ້ອຍໜຶ່ງເນາະ. ຕົວຢ່າງເນາະ ເຮົາຊິຮູ້ໄດ້ແດ່ວ່າກາບນີ້ນະ ມັນກັບໂຕຍາວຫຼືສັ້ນ ຫຼືກັບໂຕແທ້ ຫຼືກັບໂຕຫຼອກ. ອັນນີ້ຈະເປັນໃນເບື້ອງຂອງໂຄງສ້າງເນາະ. ຕົວຢ່າງມັນເປັນຂາຂຶ້ນຢູ່ແບບນີ້ເນາະ. ການກັບໂຕແທ້ນະ ມັນຕ້ອງລົງແຮງເນາະ ລົງແຮງໂດຍທີ່ວ່າບໍ່ໄດ້ໄຊເວລົງມາ. ຕົວຢ່າງມັນອາດຈະລົງມາຈວດແບບນີ້ເລີຍ ອາດຈະລົງມາຈວດແບບນີ້ເລີຍ ຈວດບາດດຽວແລ້ວກະທຳລາຍໂຄງສ້າງ ກໍຄືວ່າທຳລາຍໂຕນີ້ເລີຍແມ່ນບໍ່? ລັກສະນະແບບນີ້ແມ່ນມັນຈະລົງຍາວເນາະ ມັນຈະລົງຍາວ ມັນທຳລາຍແລ້ວກະອາດຈະເຮັດປະມານນີ້ ບາດນີ້ນະ ອາດຈະເຮັດແບບນີ້ລົງມາ ລັກສະນະແບບນີ້ແມ່ນມັນລົງຍາວ. ແຕ່ວ່າຖ້າຫາກວ່າມັນເປັນຮູບແບບນີ້ເດ ຖ້າມັນເປັນຮູບແບບນີ້ເນາະ ຕົວຢ່າງມັນຂຶ້ນໄປ ຂໍອະໄພເນາະ ເບິ່ງດູມັນຄ່ອນຂ້າງແບບ ຄອມຄ່ອນຂ້າງຈະຊ້າແດ່ ໃຊ້ຫຼາຍໂປຣແກຣມເນາະ. ຖ້າມັນເປັນແບບນີ້ ຕົວຢ່າງວ່າມັນຄ່ອຍໆລົງມາເນາະ ມັນອາດຈະຄ່ອຍໆລົງມາແບບນີ້ເດ ແຕ່ວ່າມັນກໍສາມາດທີ່ຈະເບກເນາະ ມັນສາມາດທີ່ຈະທະລຸຈຸດນີ້ຄືກັນ ແມ່ນບໍ່ລະ? ຄືກັນບໍ່? ອັນນີ້ມັນກໍທຳລາຍຈຸດປະຄອງເທຣນ ອັນນີ້ມັນກໍທຳລາຍ ແຕ່ອັນນີ້ມັນລົງແຮງ ອັນນີ້ມັນລົງແບບໄຊເວ. ຮູບແບບນີ້ນີ້ເປັນການຫຍໍ້ໂຕຂອງໂຄງສ້າງໃຫຍ່ ເປັນໂຄງສ້າງຍ່ອຍທີ່ເຊື່ອງຢູ່ໃນໂຄງສ້າງໃຫຍ່ເນາະ ຈະເປັນເຊັດຂອງການຫຍໍ້ໂຕທີ່ບໍ່ໄດ້ຫຍໍ້ເລິກ ຫຼື ບໍ່ໄດ້ກັບໂຕຫຼາຍເນາະ. ສະນັ້ນແລ້ວເຮົາອາດຈະ ຖ້າວ່າເຮົາເບິ່ງກາບໃນ TradingView ຫຼືວ່າໃນ Binance ຫັ້ນນະ ເຮົາອາດຈະ ປ່ຽນທາມເຟຣມເບິ່ງເນາະ ໄປເບິ່ງທາມເຟຣມທີ່ວ່າໃຫຍ່ຂຶ້ນ ແລ້ວເບິ່ງໂຊນອີກເນາະ ຖ້າຫາກວ່າລົງຮອດໂຊນເນາະ ໂຊນໃດທີ່ສຳຄັນ ອັນນັ້ນກໍຊິມີພວກດີມານ ພວກ FVG ພວກອໍເດີບລັອກ ພວກນີ້ແຫຼະ ແລ້ວເກີດມີການຄອນເຟີມ ເຮົາສາມາດຕາມຊື້ຂຶ້ນໄປໄດ້ເນາະ ນະຮະ ເປັນປະມານນີ້ ຮູບແບບການກັບໂຕແທ້ ຫຼື ກັບໂຕຫຼອກເນາະ. ສ່ວນຂາລົງນີ້ມັນກໍຈະປີ້ນກັນເນາະ ຂາລົງມັນກໍຈະປີ້ນກັນ. ອັນນີ້ຄືເປັນໃນເລື່ອງຂອງໂຄງສ້າງ ຖ້າວ່າເຮົາເທຣດສັ້ນແບບໄບນາຣີອອບຊັນນີ້ນະ ທີ່ຈິງມັນກໍໄປຕາມແບບນີ້ຄືກັນ ໂຄງສ້າງນີ້ມັນຈະຄືກັນເບິດເລີຍ. ເພາະວ່າບົດຮຽນເຮົາຮຽນມາສີ່ຫ້າມື້ນີ້ກໍຄ່ອນຂ້າງລະອຽດເນາະ. ມື້ນີ້ຈະເປັນການເລົ່າຄ່າວໆໜ້ອຍໜຶ່ງ ກໍຖືວ່າບໍ່ໄດ້ເລິກຂະໜາດນັ້ນເນາະ ເພາະວ່າເຮົາຮຽນມາສີ່ຫ້າມື້ແລ້ວເດ້. ຕອນນີ້ມີຄົນມີຄຳຖາມບໍ່? ຄົນທີ່ວ່າຢູ່ໃນນີ້ນີ້ໄດ້ເຂົ້າຮຽນທັງສີ່ ທັງຫ້າມື້ກ່ອນບໍ່? ໄດ້ຮຽນທຸກມື້ບໍ່? ເປີດໄມໄດ້ເດີ ເປີດໄມໄດ້ເນາະ. ຖ້າບໍ່ມີເນາະ ຖ້າບໍ່ມີແມ່ນເຮົາຈະໄປເທຣດໃນກຣາຟຕົວຈິງເນາະ. ເປີດຖາມໄດ້ເລີຍ. ເມື່ອວານກໍບໍ່ໄດ້ຮຽນນະ. ບໍ່ໄດ້ຮຽນຫວາ? ແມ່ນ. ໂອ້ ສະແດງວ່າຄວາມຮູ້ເຮົາອາດຈະບໍ່ຕໍ່ເນື່ອງເນາະ. ແຕ່ວ່າມື້ວານນີ້ກະອັດຄລິບໄວ້ແລ້ວ ຮູ້ສຶກວ່າຄລິບມັນແບບຄ້າງໆແດ່ ກໍເລີຍວ່າບໍ່ໂພສລົງເນາະ. ແຕ່ສີ່ມື້ກ່ອນນັ້ນກໍຖືວ່າຄລິບຖືວ່າລະອຽດດີ. ມີແຕ່ວ່າໃຫ້ກັບໄປເບິ່ງຍ້ອນຫຼັງກໍໄດ້ຢູ່ເພຈເນາະ. ຄືຖ້າມີຄຳຖາມອັນໃດທີ່ວ່າບໍ່ລະອຽດກ່ຽວກັບການເທຣດນະ ຖາມມາໄດ້ເລີຍ ດຽວຊິເຄລຍໃຫ້. ຄິດຄຳຖາມມາເນາະ ຄິດຄຳຖາມມາໄດ້ເລີຍ. ມີບໍ່ ມີບໍ່ທຸກຄົນ? ຖາມໄດ້ເດີ ບໍ່ຕ້ອງຢ້ານເນາະ. ຖ້າຫາກວ່າອັນໃດທີ່ວ່າເຮົາຕອບໃຫ້ບໍ່ໄດ້ ກໍຊິຫາມາຕອບໃຫ້ໃນຮອບໜ້າເອົາ. ຖ້າເຮົາບໍ່ມີຄຳຖາມນະ ຈັ່ງໃດເຮົາກໍບໍ່ຮູ້ຄຳຕອບໄດ໋ທຸກຄົນ. ຍິ່ງຄຳຖາມດີເທົ່າໃດຫັ້ນນະ ຄຳຕອບມັນກໍຍິ່ງອອກມາດີເທົ່ານັ້ນ. ຄືບົດຮຽນ ຄືເລື່ອງຂອງໂຄງສ້າງ ເລື່ອງຂອງໂຊນນີ້ ມັນໃຊ້ໄດ້ກັບທຸກຕະຫຼາດເນາະ ບໍ່ວ່າຈະເປັນໄບນາຣີ ບໍ່ວ່າຈະເປັນຟໍເລັກ ບໍ່ວ່າຈະເປັນກຣາຟໃດກໍແລ້ວແຕ່ ໃຊ້ໄດ້ເບິດເນາະ. ດຽວເຮົາຈະໄປແຊເບິ່ງຕະຫຼາດຕົວຈິງເນາະ ເບິ່ງຕະຫຼາດຕົວຈິງ. ເດ້ ແຕ່ວ່າຂໍ້ເສຍປຽບຂອງການເທຣດພວກໄບນາຣີນີ້ນະ ບາງໂບຣກອາດຈະຊູມກຣາຟບໍ່ໄດ້ເນາະ ກໍຈະເຮັດໃຫ້ເຮົາບໍ່ລະອຽດໃນເລື່ອງຂອງໂຄງສ້າງ. ແຕ່ວ່າເຮົາສາມາດທີ່ຈະເບິ່ງແບບສັງເກດງ່າຍໆເລີຍກໍໄດ້ນະ ເບິ່ງຈາກເທຣນແທ່ງທຽນເອົາລະແລ້ວເລີຍ. ສຳລັບໄບນາຣີນະ ເທຣນຂອງຕະຫຼາດນີ້ເຮົາກໍໃຫ້ຄວາມສຳຄັນຢູ່ ແຕ່ວ່າຫຼັກໆກໍຄືເບິ່ງເທຣນແທ່ງທຽນເນາະ ເພາະວ່າການທີ່ວ່າມັນຈະປ່ຽນເທຣນຂອງຕະຫຼາດ ເທຣນແທ່ງທຽນມັນກໍປ່ຽນໄປນຳນະຮະ. ສະນັ້ນແລ້ວເທຣນແທ່ງທຽນເນາະ ດຽວຈະມາແຕ້ມໃຫ້ທຸກຄົນໄດ້ເບິ່ງເພີ່ມເຕີມອີກໜ້ອຍໜຶ່ງເນາະ. ເທຣນຂອງແທ່ງທຽນກໍຄືວ່າອາດຈະບໍ່ໄດ້ມີຫຍັງທີ່ວ່າຊັບຊ້ອນ. ດຽວເດີ ຄືສົມມຸດເນາະ ສົມມຸດວ່າຕອນນີ້ນະມັນເປັນຂາຂຶ້ນເນາະ ເດ ອັນນີ້ຈະແຕ້ມໃຫ້ເລີຍເນາະ. ການທີ່ວ່າມັນຈະຂຶ້ນໄປຕໍ່ໄດ້ນະ ມັນຕ້ອງຄົ້ນລົບລາຄາຕ່ຳສຸດຂອງແທ່ງກ່ອນໜ້າ ແມ່ນບໍ່ລະ? ລາຄາຕ່ຳສຸດຂອງແທ່ງກ່ອນໜ້າກໍຄືຕົວຢ່າງແທ່ງນີ້ເນາະ ລາຄາຕ່ຳສຸດ ເດ ມັນຈະຢູ່ນີ້. ຖ້າແທ່ງຕໍ່ໄປມັນຈະຂຶ້ນນີ້ນະ ຖ້າແທ່ງຕໍ່ໄປມັນຈະຂຶ້ນ ມັນຕ້ອງຂຶ້ນແບບນີ້ ມັນຈະບໍ່ແບບຈວດລົງມາແບບນີ້ເນາະ ມັນຈະບໍ່ຈວດ. ບາງທີເນາະ ບາງທີນີ້ນະ ມັນອາດຈະຂຶ້ນໄປກ່ອນ ຂຶ້ນຍາວ ແລ້ວກໍຈວດລົງມາ ຫຼຸດລາຄາຕ່ຳສຸດນີ້ ກໍສະແດງວ່າມັນເສຍເທຣນເນາະ ເສຍເທຣນຂອງແທ່ງທຽນ. ແຕ່ກໍລະນີແບບນີ້ນີ້ນະ ເຫັນບໍ່? ແບບນີ້ເດີ ກໍລະນີແບບນີ້ນີ້ ເມື່ອກີ້ມັນອາດຈະເປັນແທ່ງແດງເນາະ ແທ່ງແດງກໍບໍ່ໄດ້ເສຍເທຣນ ເພາະວ່າມັນຍັງບໍ່ສາມາດລົງຫຼຸດລາຄາເປີດຂອງແທ່ງນີ້ ເຫັນບໍ່? ແທ່ງກ່ອນໜ້ານີ້ນະ. ແຊກໍຢາກແບບຄ້າງໆນີ້ເນາະ ສຽງນີ້ກໍໄດ້. ສະນັ້ນແລ້ວຮູບແບບນີ້ສະແດງວ່າຕອນນີ້ມັນເປັນເທຣນຂາຂຶ້ນຢູ່ເນາະ ເທຣນຂອງແທ່ງທຽນ. ເຮົາອາດຈະບໍ່ສົນໃຈເທຣນຂອງຕະຫຼາດເນາະ ເຮົາເທຣດ binary option ນະ. ແຕ່ວ່າຄືພວກເທຣດ forex ນີ້ນະ ເຮົາຕ້ອງ ດຽວຊື້ໄປກ່ອນ ຕ້ອງໃຫ້ຄວາມສຳຄັນເທຣນຂອງຕະຫຼາດທີ່ສຸດເນາະ. ແທ່ງທຽນບໍ່ໄດ້ສຳຄັນຂະໜາດນັ້ນເນາະ ສຳລັບ forex. ແທ່ງທຽນຈະຕິດຂຽວແດງກໍແລ້ວແຕ່ ເຮົາຕ້ອງໄປຕາມໂຄງສ້າງເນາະ. ເມື່ອກີ້ແມ່ນເຮົາຊື້ໄປແຕ່ບໍ່ທັນເນາະ. ກໍລະນີມັນເປັນແດງໜ້ອຍໆນະ ຈັ່ງໃດເຮົາກໍຊື້ຕໍ່ໄດ້ອີກໃນອໍເດີຕໍ່ໄປ ເພາະວ່າມັນຍັງບໍ່ໄດ້ເຄລຍເດ ລາຄາຕ່ຳສຸດນີ້ນະ. ຕອນນີ້ເນາະ ຕອນນີ້ມັນລົງຫຼຸດລາຄາຕ່ຳສຸດຂອງແທ່ງກ່ອນໜ້າ ກໍສະແດງວ່າມັນເສຍເທຣນເນາະ ເສຍເທຣນແທ່ງທຽນຂາຂຶ້ນ. ເຮົາສາມາດຂາຍໄດ້ໃນຈັງຫວະນີ້ ແມ່ນບໍ່? ເຮົາເຮັດປະມານນີ້ກໍໄດ້ ງ່າຍໆເລີຍເນາະ ງ່າຍໆ. ດຽວຂາຍເດີ ຂາຍເດີ ຂາຍໄປແລ້ວເນາະ ດຽວລໍເບິ່ງ. ສະມາຊິກມີເປັນພັນເນາະ ແຕ່ວ່າຄົນເຂົ້າຮຽນແທ້ໆ ບາງມື້ກໍບໍ່ຮອດ 10 ຄົນເນາະ ບາງມື້ກໍຫຼັກ 10 ຫຼັກ 20. ສາມ ສອງ ໜຶ່ງ ເຫັນບໍ່? ເຮົາເທຣດປະມານນີ້ກໍໄດ້ນະ ມັນບໍ່ໄດ້ຍາກເນາະ. ສຳຄັນກໍຄືວ່າເຮົາ ຖ້າອໍເດີໃດທີ່ວ່າເຮົາງົງ ເຮົາບໍ່ໝັ້ນໃຈ ເຮົາເບິ່ງບໍ່ອອກນີ້ນະ ເຮົາມີແຕ່ລໍກ່ອນ ບໍ່ຕ້ອງໃຈຮ້ອນເນາະ. ສົມມຸດວ່າອໍເດີນີ້ມັນເປັນແທ່ງແດງນີ້ນະ ເຮົາສາມາດຕາມຂາຍໄດ້ເນາະ. ກໍລະນີທີ່ວ່າເຮົາຈະຕາມຊື້ ຕອນນີ້ແມ່ນເຮົາໃຫ້ຄວາມສຳຄັນໃນຈຸດນີ້ ແມ່ນບໍ່ລະ? ຈຸດນີ້ຄືຈຸດປະຄອງ ຫຼືວ່າຈຸດທີ່ເຮົາໃຫ້ຄວາມສຳຄັນຢູ່ໃນຕອນນີ້. ກໍລະນີວ່າມັນຈວດຂຶ້ນໄປ ເຮົາສາມາດຕາມຊື້ໄດ້ ແຕ່ວ່າອໍເດີນີ້ກໍຖືວ່າຈະຂາຍໄປກ່ອນເນາະ ຂາຍໄປກ່ອນເລີຍ. ຖາມໄດ້ເດີ ຖາມໄດ້ເນາະ. ດຽວຂໍອະນຸຍາດເຄລຍແຊັດແປັບໜຶ່ງ. ເຮົາປິດສຽງໄວ້ເນາະ. ຕົວນີ້ມັນບໍ່ໄດ້ແມ່ນເລກບັດປະຈຳຕົວພີ່ນ້ອງ. ມີຄຳຖາມບໍ່ທຸກຄົນ? ກະຊິປະມານນີ້ລະແຫຼະ ສຳລັບມື້ນີ້ກໍຈະເປັນການເລົ່າບົດຮຽນເນາະ. ຖາມມາໄດ້ເລີຍ ດຽວຊິເຄລຍໃຫ້. ໂຕໃດທີ່ວ່າເຮົາບໍ່ຮູ້ກ່ຽວກັບການເທຣດນີ້ນະ ເຮົາຖາມມາເບິດເລີຍ ຖາມໄດ້ເລີຍ. ດຽວແປັບໜຶ່ງເນາະ ຕອນນີ້ກໍຢູ່ນຳກັນຢູ່ສາມຄົນເນາະ ເຄດ ດີເຈ ເນາະ ແລ້ວກໍຄິດ ສົມ ແລ້ວກໍຍິ້ມຫວາ ບໍ່ແນ່ໃຈວ່າອ່ານຊື່ຖືກບໍ່. ກໍມີແຕ່ເອົາບົດຮຽນໄປຝຶກໃຊ້ເບິ່ງເນາະ ສາມາດເບິ່ງຄລິບຍ້ອນຫຼັງໄດ້ທີ່ເພຈເນາະ ເພຈ Hero Trader. ແຕ່ວ່າບາງຄລິບກໍຖືວ່າຢາກຄ້າງໆ ມັນຈະມີ EP 2 ເນາະ ທີ່ວ່າຢາກຄ້າງນີ້ ຄ້າງເພາະວ່າເຮົາໃຊ້ຫຼາຍໂປຣແກຣມ ແລ້ວເຮົາບັນທຶກໄວ້ຫຼາຍຫັ້ນນະ ວິດີໂອໄວ້ຫຼາຍ ແລ້ວແບບຕອນຮ້ອນເນາະ ມັນຈະຄ້າງ ເຮົາຈະຍິນແຕ່ສຽງ ມີແຕ່ຄລິບນັ້ນແຫຼະ EP 2 ມັນຄ້າງນິດໆ ແຕ່ເຮົາຟັງສຽງນີ້ກໍໄດ້ຢູ່. ກະຖ້າບໍ່ມີຫຍັງຖາມເນາະ ກະຊິເອົາປະມານນີ້ແຫຼະ. ໂອເຄ ບາຍບາຍທຸກຄົນ.